ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຫ້ອງວ່າການປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2024 ໄດ້ຈັດຂຶ້ນໃນທ້າຍອາທິດຜ່ານມາ ທີ່ຫໍປະຊຸມຫ້ອງວ່າການແຂວງອຸດົມໄຊ ໂດຍການເປັນປະທານຂອງທ່ານນາງ ອຳໄພວອນ ປັນຍາລັກ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງອຸດົມໄຊ, ມີຄະນະຫ້ອງວ່າການ, ຫົວໜ້າ, ຮອງຫົວໜ້າຂະແໜງ ພ້ອມດ້ວຍພະນັກງານລັດຖະກອນພາຍໃນຫ້ອງວ່າການແຂວງເຂົ້າຮ່ວມ. ກອງປະຊຸມໄດ້ຊີ້ໃຫ້ເຫັນວ່າ ໄລຍະ 6 ເດືອນທີ່ຜ່ານມາ, ບັນດາຂະແໜງການພາຍໃນຫ້ອງວ່າການແຂວງກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານຕາມພາລະບົດບາດ ແລະ ຄວາມຮັບຜິດຊອບຂອງຕົນ, ເຊິ່ງມີຜົນງານທີ່ພົ້ນເດັ່ນຫຼາຍດ້ານສະແດງອອກ, ໄດ້ເປັນເຈົ້າການໃນການເປັນເສນາທິການທາງດ້ານເນື້ອໃນ, ຊ່ວຍການນຳແຂວງໃນການຄົ້ນຄວ້າ, ວິເຄາະ, ວິໄຈບັນຫາຕ່າງໆ, ເກັບກຳສະພາບການຂອງສັງຄົມ, ກະກຽມເນື້ອໃນກອງປະຊຸມ ພ້ອມທັງຕິດຕາມ, ຊຸກຍູ້ການຈັດຕັ້ງປະຕິບັດມະຕິຄຳສັ່ງ ແລະ ແຜນພັດທະນາເສດຖະກິດສັງຄົມ, ເອົາໃຈໃສ່ຄຸ້ມຄອງຊັບສິນລວມຂອງຫ້ອງວ່າການແຂວງ, ຕິດຕາມ, ກວດກາ, ປັບປຸງ, ສ້ອມແປງພາຫະນະ, ໄຟຟ້າ, ນ້ຳປະປາ ໃຫ້ໄດ້ໃຊ້ງານປົກກະຕິ, ຄົ້ນຄວ້າຈັດສັນສິ່ງອຳນວຍຄວາມສະດວກຕ່າງໆ ໃຫ້ແກ່ການນຳແຂວງ, ຫ້ອງວ່າການແຂວງ ເປັນຕົ້ນແມ່ນພາຫະນະ, ອຸປະກອນ, ເຄື່ອງໃຊ້ຫ້ອງການ ແລະ ອື່ນໆ, ເຮັດໜ້າທີ່ທາງດ້ານພິທີການຊ່ວຍການນຳແຂວງ, ຕ້ອນຮັບແຂກພາຍໃນ ແລະ ຕ່າງປະເທດ. ການຈັດກອງປະຊຸມລະດັບຕ່າງໆ, ຕິດຕາມຄຸ້ມຄອງຂາເຂົ້າຂາອອກ ທັງໝົດ 4,776 ສະບັບ, ໃນນີ້ເອກະສານເຂົ້າ 2,397 ສະບັບ, ເອກະສານອອກ 2,379 ສະບັບ, ເປັນເຈົ້າການຊ່ວຍຄະນະພັກໃນການຄົ້ນຄວ້າ, ຜັນຂະຫຍາຍຄຳແນະນຳ, ແຈ້ງການ, ບົດແນະນຳກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ໃຫ້ພາກສ່ວນທີ່ກ່ຽວຂ້ອງຈັດຕັ້ງປະຕິບັດ, ເປັນເຈົ້າການສະຫຼຸບລາຍງານວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ໃຫ້ຂັ້ນເທິງຮັບຊາບຢ່າງເປັນປົກກະຕິ, ສົມທົບຂະແໜງການທີ່ກ່ຽວຂ້ອງຂັ້ນແຂວງ ລົງຕິດຕາມຊຸກຍູ້ປະເມີນຜົນພະນັກງານຫຼັກແຫຼ່ງຂອງແຂວງທີ່ລົງຊ່ວຍເມືອງ, ປັບປຸງຮາກຖານພັກ, ກະກຽມເນື້ອໃນ ແລະ ດຳເນີນກອງປະຊຸມໃຫຍ່ສຳຄັນຂອງພັກຢູ່ຮາກຖານບ້ານ, ສຳນັກງານ, ອົງການອ້ອມຂ້າງເຈັດເມືອງ, ພ້ອມທັງເຮັດບົດລາຍງານໃຫ້ການນຳແຂວງສຳເລັດ. ນອກນີ້ຍັງໄດ້ເອົາໃຈໃສ່ຕໍ່ວຽກງານອື່ນໆ ເປັນຕົ້ນ ຊ່ວຍຄະນະພັກ, ຄະນະຫ້ອງວ່າການກະກຽມບັນດາເນື້ອໃນເອກະສານຕ່າງໆ, ການຮັບແຂກ, ເຂົ້າຮ່ວມກອງປະຊຸມວຽກງານຕ່າງໆ ຕາມການມອບໝາຍຂອງຂັ້ນເທິງ, ຄຸ້ມຄອງປົກປັກຮັກສາອະນຸສາວະລີປະທານໄກສອນພົມວິຫານ ໃຫ້ມີຄວາມເປັນລະບຽບຮຽບຮ້ອຍ. ກອງປະຊຸມບັນດາຂະແໜງການໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ກັບບົດສະຫຼຸບ ເພື່ອພ້ອມກັນປັບປຸງແກ້ໄຂບາງບັນຫາທີ່ຍັງຄົງຄ້າງໃຫ້ດີຂຶ້ນກວ່າເກົ່າ.